ໜູທອງຂາວ ແຕ່ວ່າຫາງຍາວ. ຜົນງານຢາມກັບ. ສະບາຍດີ. ໂອ້ ອັດປາກອັດດັງຄັກແນ່. ສ່ຳເຂົາບອກໃຫ້ຍິ້ມແຍ້ມແຈ່ມໃສເວລາເຮັດຄລິບກໍບໍ່ໄດ້ ຍອມຄົນແລ້ວແນວນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ສຳລັບຕອນເຊົ້າວັນນີ້ຂ້ອຍກະຂຶ້ນມາຢູ່ເທິງໄຮ່ ຄືຕອນນີ້ກະນັ່ງຢູ່ຖຽງໄຮ່ຮຽບຮ້ອຍເນາະ. ແລ້ວຈຸດປະສົງໃນຄລິບນີ້ນີ້ແມ່ນເຮົາຊິຂຶ້ນມາເງາະເມຍເນາະ ເພື່ອເຮົາຈະໄດ້ເຮັດຄລິບນຳກັນອີກເນາະ ເພາະວ່າດົນແລ້ວເຮົາບໍ່ໄດ້ເຮັດຄລິບນຳກັນເນາະ ຫຼືວ່າໃນຊ່ອງຂອງອາເຕື້ອຍກະເພິ່ນບໍ່ໄດ້ເຮັດຄລິບລົງແລ້ວ ຕັ້ງແຕ່ທີ່ເພິ່ນໄດ້ຍິນຂ້ອຍເວົ້າຫັ້ນເນາະ ເພິ່ນຢາກຮ້າຍເນາະ. ສິ່ງທີ່ຂ້ອຍເວົ້າກໍຄື ຂ້ອຍເວົ້າວ່າ ເຈົ້ານີ້ເວລາເຮັດຄລິບນີ້ບໍ່ຍິ້ມແຍ້ມແຈ່ມໃສເນາະ ມັນເຮັດໃຫ້ການເຮັດຄລິບຂອງເຮົາມັນບໍ່ມີສີສັນຫັ້ນນະ. ກໍເລີຍຫັ້ນເພິ່ນຢາກຮ້າຍ ເພິ່ນກໍບໍ່ໄດ້ເຮັດຄລິບຕໍ່ເນາະ. ວັນນີ້ເຮົາລອງມາເງາະເນາະ ວ່າເພິ່ນຊິຮັບໄດ້ຫຼືບໍ່ ການເຮັດຄລິບໃນຊ່ອງຂອງເພິ່ນ ຫຼືວ່າໃນຊ່ອງຂອງເຮົາ. ຕອນນີ້ເພິ່ນກໍກຳລັງຂົນມັນກັບແມ່ນີ້ແຫຼະ ຂົນມັນນຳກັນ ແລ້ວກໍມາສັບຢູ່ນີ້. ແລ້ວກ່ອນທີ່ເຮົາຈະມາຫາອາເຕື້ອຍຫັ້ນນີ້ ເຮົາອອກໄປຢາມກັບກ່ອນ ກັບທີ່ເຮົາໃສ່ໄວ້ 4-5 ມື້ແລ້ວ. ເຮົາຢາມມື້ວານມື້ຊືນກໍໄດ້ຢູ່ ໃສ່ຄັ້ງນີ້ນີ້ຖືວ່າພໍໄດ້ພໍໝານ ແລ້ວມາລຸ້ນຕອນເຊົ້າວັນນີ້ອີກວ່າເຮົາຊິໄດ້ຫຼືບໍ່. ໄປ ເຮົາໄປເບິ່ງໄປຊົມກ່ອນ ຢາມກັບ. ວ້າວ ທຸກຄົນ ໜູຖືກກັບແລ້ວທຸກຄົນເອີຍ. ມື້ວານນີ້ ລັງນີ້ນີ້ມັນລັ່ນຊື່ໆເນາະ ຕອນເຊົ້າວັນນີ້ນີ້ຖືກແລ້ວ. ໜູທອງຂາວ ແຕ່ວ່າຫາງຍາວ ໜູຊະນິດນີ້ຄ່ອນຂ້າງໃຫຍ່ ແຕ່ວ່າຕາມເຮົາເບິ່ງໂຕນີ້ນີ້ຍັງບໍ່ທັນສຸດປານໃດ ຖ້າວ່າໃຫຍ່ສຸດນີ້ໃຫຍ່ກວ່ານີ້. ນີ້ທຸກຄົນ ຫາງຍາວ ຄັນຫາງສັ້ນນີ້ ໜູຊະນິດນັ້ນມັນຈະບໍ່ໃຫຍ່ປານໃດ ແຕ່ວ່າໂຕນີ້ຫາງຍາວນີ້ ຖ້າວ່າມັນໃຫຍ່ສຸດນີ້ໄດ້ສ່ຳນີ້ແຫຼະ ຄວາມໃຫຍ່. ແຕ່ເຮົາຈະຫ້າງຄືນອີກ. ວ້າວ ລັງນີ້ກໍຖືກອີກແລ້ວທຸກຄົນເອີຍ. ພຸ້ນ ທຸກຄົນເຫັນບໍ່? ນີ້ ໜູໂຕນີ້ນີ້ເປັນໜູຊະນິດນ້ອຍ ທອງຂາວຄືກັນ ແຕ່ວ່າຫາງມັນ ຫາງສັ້ນ ບໍ່ຄືໂຕເຮົາໄດ້ທຳອິດຫັ້ນ ຫາງຍາວ. ມັນຖືກແບບນີ້ເຮົາກໍມີແຮງເນາະ ພໍໄດ້ມີອາຫານກິນແຫຼະທຸກຄົນ. ແຕ່ຊິຫ້າງຄືນອີກ. ຜົນງານຢາມກັບ ໄດ້ໜູສອງໂຕ ພໍໄດ້ມີອາຫານກິນ. ຖ້າວ່າເຮົາເອົາໄປເຮັດກ້ອຍເຮັດລາບນີ້ ພໍກິນຢູ່ຄາບໜຶ່ງ ໜູສອງໂຕ. ອັນນີ້ມັນທີ່ແມ່ກັບອາເຕື້ອຍເພິ່ນຂົນເນາະ ຂົນມາກອງໄວ້ຢູ່ນີ້. ນີ້ ຈັກໜ້ອຍນີ້ເຮົາຊິນັ່ງຕັດມັນຢູ່ນີ້ແຫຼະ. ເຮົາອອກໄປຢາມກັບແລ້ວ ພວກເພິ່ນຂົນນີ້ໄດ້ປະມານສອງກະພາ ສາມກະພານີ້ແຫຼະ ຂົນມາໄວ້ຢູ່ນີ້. ບ່ອນທີ່ເຮົາເກັບມັນນີ້ແມ່ນຢູ່ເທິງເນາະ ຢູ່ເທິງພຸ້ນ ສວນມັນ. ຂ້ອຍກະຊິອອກໄປຂົນມັນນຳເຂົາເຈົ້າສອງຄົນເນາະ. ປີນີ້ນີ້ເຮົາຂຸດມັນກໍບໍ່ຫຼາຍດອກ ຂຸດເທື່ອລະເລັກເທື່ອລະນ້ອຍ ເພາະວ່າບໍ່ມີຈັກສັບເນາະ ເຮົາຕັດກັບມືນີ້ແຫຼະ. ສ່ວນທີ່ເຫຼືອນີ້ເຮົາຈະບໍ່ຫຼົກເນາະ ໂຕນີ້ປະໄວ້ ປະໄວ້ລ້ຽງໝູລ້ຽງໄກ່ ເຮົາຫຼົກຮອດນີ້ແຫຼະ ນີ້. ມື້ວານນີ້ເຮົາຫຼົກມັນອັນນີ້ ມື້ນີ້ມີແຕ່ເກັບຍັດແລ້ວກໍໄປຕັດ. ໂອ້ຍ ຫາເຕື່ອຍ ສະບາຍດີ. ໂອ້ ອັດປາກອັດດັງຄັກແນ່. ແນວໃດຊິຍິ້ມແຍ້ມແຈ່ມໃສໃຫ້ FC. ອາເຕື່ອຍນີ້ຍັງຢາກຮ້າຍບໍ່ຈັກ. FC ແນະນຳບອກໃຫ້ເວລາເຮັດຄລິບຫັ້ນ ມີການຍິ້ມແຍ້ມແຈ່ມໃສ ມັນຈຶ່ງເປັນທຳມະຊາດ. ແຕ່ວ່າເຕື່ອຍນີ້ບໍ່ມັກຍິ້ມ. FC ກໍຫຼາຍຄົນຝາກບອກໃຫ້ຂ້ອຍວ່າ ໃຫ້ຂ້ອຍມາບອກ ໃຫ້ອາເຕື່ອຍນີ້ອອກເຮັດຄລິບອີກ ເຂົາວ່າຄິດຮອດ. ຫຼາຍຄົນຝາກບອກຄິດຮອດອາເຕື່ອຍເດີ. ແນວໃດອາເຕື່ອຍ ຊິບໍ່ເຮັດອີກບໍ່ຄລິບຫັ້ນ ໃນຊ່ອງເຈົ້າ? ໂອ້ ບໍ່ປາກອີກ. ບໍ່ປາກໃນນີ້ນີ້ບໍ່ໄດ້ແລ້ວນີ້. ສົງໄສເພິ່ນຊິບໍ່ເຮັດຄລິບ. ໄດ້ສອງສາມທິດແລ້ວ ອາເຕື່ອຍບໍ່ໄດ້ເຮັດຄລິບໃນຊ່ອງຂອງເພິ່ນ. ຊ່ອງຂອງຂ້ອຍກໍຄືກັນ ເພິ່ນບໍ່ໄດ້ອອກຄລິບ ກໍເລີຍວັນນີ້ເຮົາມາຖ່າຍ ມາເງາະ. ເຮົາຊິເກັບມັນອັນນີ້ແຫຼະ ຍັດໃສ່ກະພາ. ເກັບມັນກ່ອນ ເກັບມັນແລ້ວຈຶ່ງຄ່ອຍກັບໄປຫາເຕື່ອອີກ. ຖ້າວ່າເຮົາບໍ່ເກັບໄວ້ນີ້ ຢ້ານມັນຮ້ອນ ມັນແດດແຮງຈັກໜ້ອຍ. ຮີບເກັບ. ເຮົາມາຖາມມາທັກທາຍ ບາງທີນີ້ເພິ່ນບໍ່ປາກ. ຄັນເຮົາມາຫາຈັກໜ້ອຍອີກ ເພິ່ນບໍ່ປາກນີ້ ກໍບໍ່ຈັກຊິເຮັດນະທຸກຄົນເອີຍ. ອັນນີ້ກໍບ່ອນໜຶ່ງອີກ ບ່ອນເຮົາຕາກມັນ ຕາກໃສ່ພື້ນດິນເລີຍ ຜ້າບັດບໍ່ພໍ. ແບບນີ້ນີ້ ເວລາເຮົາກູ້ຍາກເນາະ ມີແຕ່ເຮົາໂຮມໄວ້ ໂຮມໄວ້ ແລ້ວກໍຍັດໃສ່ກະສອບ. ຖ້າວ່າບ່ອນໃດເຮົາໄດ້ຕາກໃສ່ຜ້າບັດສະບາຍ ເຮົາດຶງຜ້າບັດຂຶ້ນໂຮມໄວ້ເນາະ ຄືຢູ່ລຸ່ມຫັ້ນ ຜ້າບັດມີແຕ່ສາມພື້ນເນາະ. ກະພ້າສຸດທ້າຍເນາະ ທີ່ເຮົາເກັບຍັດໃສ່ ຖືວ່າເຮົາເກັບເບິດຮຽບຮ້ອຍ ມີແຕ່ເຮົາມານັ່ງສັບບ່ອນດຽວເລີຍ. ອັນນີ້ໂຕເກົ່າມັນເລີ່ມແຫ້ງນີ້ ເຮົາດຶງອອກໃຫ້ມັນຢູ່ບ່ອນໃດບ່ອນໜຶ່ງເນາະ ປະໄວ້ແບບໜາໆກໍໄດ້ ເພາະວ່າມັນຊິເລີ່ມແຫ້ງ. ເຮົາເອົາໂຕໃໝ່ອີກມາຕາກຢູ່ນີ້ເນາະ ສາມກອງ ເຮົາກອງໄວ້ມັນ. ສ່ວນຂອງອາເຕື້ອຍນີ້ແມ່ນເພິ່ນບໍ່ມາປະຢູ່ນີ້ເນາະ ພຸ້ນ ລາວເຮັດຜູ້ດຽວ ເຮັດຜູ້ດຽວຢູ່ເທິງອີກ ຈັກແນວໃດ ບໍ່ຍອມເຮັດຢູ່ນີ້ນຳກັນ. ມີແຕ່ເຮົາຊິນັ່ງສັບ ຢ້ານວ່າຈັກໜ້ອຍນີ້ມັນແດດຮ້ອນ. ມັນທີ່ເຮົາຕັດກັບມືແບບນີ້ນີ້ ມັນຈະບໍ່ໝຸ່ນ ບໍ່ຄືເຮົາສັບກັບຈັກມັນໝຸ່ນ. ແບບນີ້ນີ້ມັນບໍ່ໝຸ່ນງ່າຍ. ເວລາເຮົາສັບກັບມີດແບບນີ້ນີ້ ເຮົາລະວັງສຸດໆ ເມື່ອອັນຫົວມັນໃກ້ຊິສຸດ ຖ້າວ່າເຮົາບໍ່ຄ່ອຍສັບນີ້ ມີໂອກາດເຮົາຕັດມືເດ້ທຸກຄົນ. ບາງຄົນນີ້ເຂົານັ່ງສັບດົນ ມັນເມື່ອຍເນາະ ເວລາອັນເຄິ່ງມີດອັນນີ້ບໍ່ຢາກໄດ້ ມີໂອກາດຖືກສັບມື. ນີ້ໃຫຍ່ໂພດ. ສັບອັນໃຫຍ່ໆ ກໍມັນໜັກແດ່ ແຕ່ວ່າມັນແຮງຊ້າອີກ. ສັບບາງໆ ແຮງໄວ ແຕ່ວ່ານ້ຳໜັກເບົາອີກ ເວລາເຮົາຂາຍເຮົາຈະບໍ່ໄດ້ປານໃດ. ເຮົານັ່ງດົນກະເຈັບແອວອີກ. ຈັກເປັນຫຍັງຄົນສະໄໝຊຸມື້ນີ້ສ່ວນຫຼາຍເຈັບແອວ ເຈັບກະເພາະ ງົງຄືກັນ. ຕາມທີ່ຂ້ອຍສັງເກດເບິ່ງນີ້ ສ່ວນຫຼາຍຄົນທີ່ແບບວ່າອອກໄປຢູ່ໃນເມືອງ ບັດກັບມາຢູ່ບ້ານນອກນີ້ ມັກເຈັບມັກເປັນ. ຄົນທີ່ແບບວ່າຢູ່ນອກຕະຫຼອດ ເຂົາບໍ່ຄ່ອຍໄດ້ເຂົ້າເມືອງ ອາດຈະດີໄດ໋ ຕາມທີ່ຂ້ອຍສັງເກດເບິ່ງຄົນໃນບ້ານ. ຫຼືວ່າຍ້ອນເຮົາໄປກິນທາດເຄມີຫຼາຍໂພດບໍ່? ຄືຂ້ອຍນີ້ກະຢູ່ໃນເມືອງກະດົນເຕີບໄດ໋ທຸກຄົນ. ຕັ້ງແຕ່ຂ້ອຍເລີ່ມຮຽນຫັ້ນແຫຼະ ໄປຢູ່ເຊກອງ ຢູ່ເຊກອງນີ້ 7 ປີ 7 ປີເຕັມ ແລ້ວກະມາຢູ່ຫວຽດອີກ 5 ປີ 10 ປາຍກວ່າປີ. ຄັນເວົ້າລວມແລ້ວນີ້ ຄົນສະໄໝນີ້ກັບຄົນສະໄໝກ່ອນນີ້ ຄົນສະໄໝກ່ອນນີ້ອາຍຸຍືນຍາວ ຄົນສະໄໝນີ້ນີ້ເສຍຊີວິດໄວ. ສະໄໝກ່ອນນີ້ເຂົາຢູ່ຈົນຮອດ 80 ປີ 90 ປີ ແຕ່ວ່າດຽວນີ້ນີ້ 60 ປີ ຫຼືວ່າ 70 ປີກະໄປແລ້ວ. ສະໄໝກ່ອນເຂົາບໍ່ໄດ້ກິນແບບທາດເຄມີ, ກິນແບບຕາມທຳມະຊາດ. ຄືໝາກເຜັດນີ້ເຂົາກິນນີ້ ເຂົາກິນຫຼາຍເດ້ສະໄໝກ່ອນ. ເຂົາກິນໝາກເຜັດ ເຂົາຕຳແຈ່ວກິນແນວນັ້ນ. ແຕ່ວ່າກະເລື່ອງເຈັບກະເພາະນີ້ບໍ່ມີຫຍັງບັນຫາ. ແຕ່ຍຸກນີ້ນີ້ເຈັບກະເພາະຕະຫຼອດເລີຍ. ທີ່ຫຼັກໆນີ້ເຈັບແອວຫຼາຍ ຄົນຍຸກນີ້. ຄືຂ້ອຍນີ້ກໍອາຍຸ 30 ປາຍປີ ເຈັບແອວແລ້ວ. ບໍ່ວ່າແຕ່ຂ້ອຍ ນ້ອງຊາຍເຈັບຄືກັນ. ນ້ອງຊາຍອາຍຸ 20 ປາຍປີ ເພິ່ນກໍເຈັບແອວແລ້ວ. ຕອນນີ້ອາເອື້ອຍກໍມານັ່ງສັບມັນຢູ່ນີ້ ເພາະວ່າບ່ອນທີ່ເພິ່ນສັບຢູ່ເທິງຫັ້ນແລ້ວ ເພິ່ນມາສັບຢູ່ນີ້. ອັນນີ້ເປັນກອງໃໝ່ອີກ ເຮົາສັບກອງເບື້ອງນັ້ນນີ້ ຂ້ອຍສັບເບິດແລ້ວ. ແນວໃດ ການເຮັດທອກເຮັດຄລິບ ຍັງຊິເຮັດຕໍ່ ຫຼືວ່າຊິປະເລີຍ? FC ນີ້ຫຼາຍຄົນທີ່ເປັນຫ່ວງເປັນໃຍເນາະ ໃຫ້ເຈົ້າກັບມາເຮັດຄລິບອີກ. ເຂົາຍັງຢາກສົ່ງເສີມ ຢາກໃຫ້ກຳລັງໃຈ. ເຈົ້ານີ້ຊິປະຊິຖິ້ມ. ສິ່ງທີ່ເຂົາບອກ ເຂົາແນະນຳໃຫ້ເຈົ້າຍິ້ມແຍ້ມແຈ່ມໃສເວລາເຮັດຄລິບນີ້ ເປັນສິ່ງທີ່ດີທີ່ສຸດ ບໍ່ແມ່ນເຂົາຮ້າຍ. ເພື່ອເວລາເຮົາເຮັດຄລິບຂຶ້ນມານີ້ ມັນມີສີສັນແບບທຳມະຊາດ. ຖ້າວ່າເຮົາຢູ່ໄປແບບນີ້ ເຮົາເຮັດຄລິບ ມີແຕ່ຂ້ອຍເວົ້າຄົນດຽວ ເຈົ້າບໍ່ເວົ້າ ມັນກະ ມັນບໍ່ທຳມະຊາດປານໃດ. ກະຖືກທີ່ພີ່ໆ FC ຄອມເມັນບອກຫັ້ນແຫຼະ. ອັນນີ້ແຫຼະຂ້ອຍບອກໃຫ້ອາເອື້ອຍ ສິ່ງທີ່ພີ່ໆ ຄອມເມັນມາ ແຕ່ວ່າເອື້ອຍນີ້ຈັກເພິ່ນຄິດແນວໃດເນາະ ຫຼືວ່າເພິ່ນບໍ່ຢາກ ອັນນັ້ນ ປັບປຸງບໍ່ ສິ່ງທີ່ພີ່ໆ ແນະນຳບອກ. ເວລາເຮັດຄລິບນຳກັນແນວນີ້ກະຄວນປາກເວົ້າ ມັນຈຶ່ງມີສີສັນ ມັນເປັນທຳມະຊາດ. ໃຫ້ແຕ່ຂ້ອຍຄົນດຽວເວົ້າມັນກະບໍ່ໄດ້ອີກ. ຈັ່ງໃດ ເຈົ້າຊິເຮັດຕໍ່ ຫຼືວ່າຊິຢຸດບໍ່ ການເຮັດຄລິບໃນຊ່ອງຂອງເຈົ້າ? ຖ້າວ່າເຈົ້າບໍ່ເຮັດຄລິບນີ້ ເຈົ້າຊິຫາເງິນທາງໃດໄດ້? ຮ້ອນແຮ່ຮ້ອນຄຳກໍບໍ່ໄປນຳເຂົາ ຢູ່ແຕ່ຢູ່ບ້ານ. ຄັນຢູ່ແບບເຮັດໄຮ່ເຮັດສວນກໍຖ່າຍຄລິບໄປນຳ ມັນຈຶ່ງມີລາຍໄດ້ເສີມເລັກນ້ອຍ. ຊິໄປຮ້ອນຄຳຂຸດດິນເລິກກໍບໍ່ໄດ້ ຍ່າງກໍບໍ່ໄຫວ ບໍ່ຄືຄົນອື່ນເຂົາ. ອາເອື້ອຍນີ້ຄົນແບບວ່າເຊີໆ ຊ້າໆ ຍ່າງໄປໄກກໍບໍ່ໄດ້. ຄືຂ້ອຍຄືກັນຫັ້ນແຫຼະ ບໍ່ແຂງແຮງຫັ້ນແຫຼະ. ຄົນອື່ນນີ້ເຂົາລົງຫ້ວຍໄປຮ້ອນຄຳຮ້ອນແຮ່ ເຂົາຍ່າງໄປທຸກມື້ທຸກມື້. ທາງເລືອກທີ່ດີກໍມີແຕ່ເຮັດຄລິບຫັ້ນແຫຼະ ເຮັດຄລິບ ຖ້າວ່າປູກຜັກປູກຫຍ້າອັນນີ້ອັນນັ້ນກໍຖ່າຍໄປ ຄັນບໍ່ຢາກລົງຫ້ວຍຮ້ອນຄຳຮ້ອນແຮ່. ຫຼືວ່າເຈົ້າຊິຢາກລົງໄປນຳເຂົາ ຍ່າງໄປນຳເຂົາກໍໄດ້. FC ຫຼາຍຄົນທີ່ເປັນຫ່ວງເປັນໃຍ ໃຫ້ເຈົ້າກັບມາເຮັດຄລິບອີກ ເຈົ້າກໍຄິດແນວໃດ? ເຂົາເປັນຫ່ວງເປັນໃຍ ເຈົ້ານີ້ເລີກເຮັດຄລິບ ສ່ຳເຂົາບອກໃຫ້ຍິ້ມແຍ້ມແຈ່ມໃສເວລາເຮັດຄລິບກໍບໍ່ໄດ້ ຍອມຄົນແລ້ວແນວນີ້. ເຮົາເວົ້າໄປນີ້ເອື້ອຍກໍບໍ່ຕອບເນາະ ຈັກເພິ່ນຄິດຈັ່ງໃດ. ຄັນຊິບັງຄັບຫຼາຍກໍບໍ່ໄດ້ ຄົນເຮົາ ເຮົາບອກແຕ່ສ່ຳນີ້. FC ຫຼາຍຄົນກໍເປັນຫ່ວງ ໃຫ້ກຳລັງໃຈມາຕະຫຼອດ. ເຖິງຍອດວິວມັນຊິລົດລົງກໍຕາມ ເຮົາກໍຕ້ອງສູ້ໄປຂ້າງໜ້າຫັ້ນແຫຼະ. ການເຮັດຄລິບແບບນີ້ມັນກໍບໍ່ແມ່ນມັນຂຶ້ນຕະຫຼອດ ມີບາງຄັ້ງກໍລົງ ບາງຄັ້ງກໍຂຶ້ນ ອີງຕາມເຮົາເຮັດຄລິບຫັ້ນແຫຼະ ຫຼືວ່າມັນຂຶ້ນກັບດວງຊະຕາກໍມີຄືກັນເດ້. ເວລາມັນຂຶ້ນກໍພໍໄດ້ ເວລາມັນລົງກໍບໍ່ໄດ້ ແນວນັ້ນ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ FC ທີ່ຄອຍໃຫ້ກຳລັງໃຈ ຄອຍເບິ່ງຄລິບຂອງເຮົາ. ແຕ່ວ່າວັນນີ້ເຮົາມາງໍອາເອື້ອຍ ເພິ່ນກໍບໍ່ປາກບໍ່ເວົ້າເນາະ. ມີແຕ່ທຸກຄົນລໍລຸ້ນອີກໃນມື້ຕໍ່ໄປເນາະ ວ່າເພິ່ນຊິຕັດສິນໃຈແບບໃດ ເພິ່ນຊິເຮັດຄລິບ ຫຼືວ່າບໍ່ເຮັດ ກໍມີແຕ່ທຸກຄົນຕິດຕາມເບິ່ງໃນຊ່ອງຂອງຂ້ອຍນີ້ແຫຼະ ຂ້ອຍຈະບອກອີກທີເນາະ. ຫຼືວ່າຢາກໄປຮັບຈ້າງຢູ່ໄທບໍ? ຄັນຢາກໄປຮັບຈ້າງກໍຊິພາໄປ ພໍໄດ້ເກັບເງິນໄປຮັບຈ້າງຢູ່ໄທກໍມີ ອັນນັ້ນ ຄົນທີ່ຊວນເຮົາໄປເຮັດວຽກຢູ່ໄທນະ ແຕ່ວ່າເຮົາກໍຍັງບໍ່ທັນຕົກລົງວ່າຊິໄປຫຼືບໍ່. ຖ້າວ່າເຮົາໄປນີ້ ເຮົາຕ້ອງເຮັດພາສປອດ ເຮັດອັນນັ້ນ ບັດ MOU ຫຼືວ່າບັດແຮງງານອີກ ເຮົາຕ້ອງເຮັດ. ຄັນໄປນີ້ກະບໍ່ຢ້ານເລື່ອງໄປ. ບາງຄົນນີ້ເຂົາວ່າເຮົາຢ້ານເດ້ ໄປໄທ ເຂົາວ່າຢ້ານນີ້ນັ້ນ ຢ້ານຕຳຫຼວດຈັບ ຢ້ານເຂົາຈັບເອົາໄປຂາຍອີກ. ບາງຄົນຢູ່ໃນບ້ານເຮົາໃດ ເພາະວ່າຂ້ອຍເຄີຍຊວນເຂົາເຈົ້າໄປໄທ ໄປເປັນສອງສາມຄົນ ແຕ່ວ່າເຂົາເຈົ້າບໍ່ໄປ ເຂົາວ່າຢ້ານ. ແຕ່ສຳລັບຂ້ອຍນີ້ ຂ້ອຍບໍ່ຢ້ານ ຖ້າວ່າເຮົາບໍ່ເຮັດສິ່ງທີ່ຜິດພາດ ເພາະວ່າຂ້ອຍກໍເຄີຍໄປຫວຽດ ໄປຄົນດຽວ ຊ່ວງໄປຮຽນຫັ້ນແຫຼະ. ທີ່ໄປຫຼາຍຄົນກັບໝູ່ກັບຄູ່ນີ້ ແມ່ນຊ່ວງທີ່ ອັນນັ້ນ ທາງໂຮງຮຽນເຮົາເຂົາສົ່ງໄປຫວຽດຫັ້ນເນາະ ມື້ທຳອິດ ຫຼືວ່າວັນທຳອິດທີ່ເຮົາໄປ ອັນນັ້ນອາຈານພາໄປຈົນຮອດຫວຽດ ຈົນຮອດທີ່ໂຮງຮຽນເນາະ ທີ່ເຮົາຮຽນແຫຼະ. ຫຼັງຈາກນັ້ນມາ ເມື່ອເຮົາໄດ້ຮຽນແລ້ວຢູ່ຫັ້ນ ກໍກັບໄປກັບມາມີແຕ່ຄົນດຽວ. ເຮົາເຄີຍແຫຼະໄປໄກຂ້າມປະເທດ ເຮົາບໍ່ຢ້ານປານໃດ. ສຳຄັນສຸດໆນີ້ ເຮົາບໍ່ເຮັດສິ່ງທີ່ຜິດພາດ ໜ້າຈະບໍ່ມີບັນຫາ. ແລ້ວກໍອີກຢ່າງນີ້ ມີພາສປອດ ສິ່ງທີ່ເຂົາແນະນຳ ເຮົາມີຄົບທຸກຢ່າງນີ້ ບໍ່ມີບັນຫາ. ຖ້າວ່າເຮົາໄປແບບວ່າບໍ່ມີພາສປອດນີ້ຍາກເດ້ ມີໂອກາດເຂົາເຈົ້າຈັບ. ຄົນໄທກໍຄືກັນ ຖ້າວ່າຢາກມາລາວກໍມາໄດ້ ມາທ່ຽວໄດ້. ຕ່າງແຕ່ວ່າເຮົາມີພາສະປອດ ມີອັນນີ້ອັນນັ້ນ ສິ່ງທີ່ເຂົາກຳນົດໄວ້ໃນດ່ານ ເພາະວ່າຢູ່ດ່ານ ຫຼືວ່າບ່ອນຊາຍແດນຫັ້ນ ເຂົາມີການກວດກາຢູ່ຫັ້ນລະອຽດ ເຂົາກວດກາ ຖ້າວ່າຜ່ານບ່ອນຊາຍແດນຫັ້ນກະມາໄດ້ ແຕ່ວ່າມາຮອດປຸບນີ້ ເຮົາບໍ່ເຮັດສິ່ງທີ່ຜິດພາດ ກະບໍ່ມີຫຍັງເກີດຂຶ້ນດອກ. ຖືວ່າສຳເລັດລຽບຮ້ອຍ ເຮົາຕາກໄວ້ມັນ 3-4 ມື້ ເຮົາຕາກໄວ້ ແຕ່ນີ້ພໍດີແຫ້ງ ເກັບຍັດໃສ່ກະສອບ ມີແຕ່ຖ້າຂາຍຢ່າງດຽວແລ້ວບາດນີ້. ຊິໄດ້ຢູ່ບໍ່ 20 ປາຍກະສອບ 30 ກະສອບ ສຳລັບມັນປີນີ້. ເຮົາເກັບກູ້ເບິດໂຕນີ້ ແລ້ວກະໂຕຢູ່ເທິງ ບ່ອນເຮົາຕາກໄວ້ ຢູ່ເທິງອີກບ່ອນໜຶ່ງ ຈັກຊິໄດ້ບໍ່ 30 ສອບ. ຢູ່ນີ້ 10 ປາຍສອບ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍ ພົບກັນໃນຄລິບຕໍ່ໄປ.